ວັດປ່າພະທາດໂພນງາມ. ໂອ້ ພາເຂົ້າໄປເບິ່ງກ່ອນເດີພີ່ນ້ອງເດີ ບັດນີ້ເດີ. ມື້ນີ້ມາອີກບ່ອນໜຶ່ງພີ່ນ້ອງ ນີ້ ມາເລາະເບິ່ງພາຍໃນບໍລິເວນຂອງວັດ ວັດໂພນງາມ. ວ້າ ຕົ້ນໄມ້ໃຫຍ່ແທ້ເນາະ ຢູ່ເມືອງຊົນບູລີເດີພີ່ນ້ອງເດີນີ້ ຕົ້ນໄມ້ໃຫຍ່ອີ່ຫຼີ. ໂອ້ໂຫ ໂອ້ ຢືນເບິ່ງກົກໄມ້ບໍ່? ປ້າ ໃຫຍ່ຂະໜາດເລີຍ. ໂອ້ຍ ກອດຫຸ້ມຢູ່ບໍ່? ມາແຕ່ບ້ານຫ້ວຍແຫຼະຍາຍ ພາເພິ່ນມານີ້ແຫຼະ. ຫ້ວຍຫວັງ ບ້ານຫ້ວຍ ບ້ານຍາງເດ້ ບ້ານຫ້ວຍ ນະຄອນໄກສອນນີ້ແຫຼະ. ໂດຍ ໂດຍ. ກຳລັງປັດແປງ. ໂອ້ ຊິປະຕິບັດທຳຢູ່ນີ້ບໍ່ຍາ? ໂດຍ. ໂອ້ ແຕ່ວ່າເດືອນ 3 ນີ້ແຫຼະ ເດືອນ 3 ແຮມ. ຍັງດົນປານໃດຍາ? ເດືອນ 3 ແຮມ 3 ຄ່ຳ. ເດືອນ 3. ແຮມ 3 ຄ່ຳ. ຂອງຫຼານເຂົາອັນ ມື້ນີ້ຍ່າງມາເບິ່ງກ່ອນ ມາເບິ່ງທາດພີ່ນ້ອງ ຂຶ້ນມາບໍ່ເຄີຍເຫັນຈັກເທື່ອເນາະ ໄປເບິ່ງພີ່ນ້ອງ. ອັນນີ້ເປັນພະທາດ ໂອ້ ເພິ່ນສ້າງຢູ່ເທິງໂນ້ນນີ້ເນາະ. ປາໂທ້ ສູງ ສູງ ສູງຂະໜາດເລີຍ. ໂອ້ ຢູ່ວັດໂພນງາມເດີພີ່ນ້ອງເດີ ນີ້ເດີ ເມືອງຊົນບູລີ. ໂອ້ຍ ມາເຫັນເປັນບຸນຕາ. ຈາກນັ້ນກໍແມ່ນໄດ້ມາກາບໄຫວ້ສັກກາລະຂໍພອນເນາະ ຈາກເຈົ້າແມ່ຈອງວອງ. ມາເບິ່ງນີ້ ກ້ອນດິນຈີ່ ກ້ອນດິນຈີ່ບູຮານເດ້ນີ້. ອັນນີ້ເປັນກ້ອນດິນຈີ່ບູຮານ ເບິ່ງມີຮູບພະຮູບຫຍັງ. ເອົາມາໄວ້ຢູ່ນີ້ ໂຮມກັນໄວ້ຢູ່ນີ້. ໂອ້ ໃນຂອບເຂດ ແຕ່ໄທມາ ແຕ່ລາວມາ. ໂອ້ ອັນນີ້ແມ່ນສົມບັດເນາະ ສຳລັບເພິ່ນເອົາມາໃນເມື່ອກ່ອນ ບາດນີ້ເພິ່ນຈະໄດ້ກໍ່ໄວ້ແນວນີ້ເນາະ ເພິ່ນກໍ່ໄວ້ ເພິ່ນກໍ່ໄວ້ແຕ່ຄາວບູຮານພຸ້ນ ອັນນີ້ເນາະ ແຕ່ຄາວພະທາດພະນົມ ຄັນເວົ້າແລ້ວ ຢາກຄືທາດຢູ່ເນາະ ເບິ່ງແລ້ວກໍດີເນາະ ດິນຈີ່. ໂອ້ຍ ຂໍອະນຸຍາດບາດຄຳເດີ. ໂອ້ໂທ້ ອັນນີ້ແມ່ນສົມບັດເນາະ ບ່ອນມ້ຽນສົມບັດ ຕອນຊິເອົາໄປສ້າງພະທາດພະນົມເດີພີ່ນ້ອງເດີ. ຫຼັງຈາກເພິ່ນສ້າງແລ້ວ ແລ້ວກໍມາໄວ້ນີ້ ພາກັນຂົນໄວ້ນີ້ເນາະ ເປັນກ້ອນດິນຈີ່. ໂອ້ ກໍໜ້າແປກເນາະ. ເອົາ ເປັນບຸນຕາ ເປັນບຸນຕາ ຢູ່ເຢັນເປັນສຸກ ຢູ່ດີມີແຮງ. ໂອ້ຍ ມາເຫັນແລ້ວ. ຕາມເພິ່ນເວົ້າວ່າໄປຂຸດໜອງເນາະ ບັດນີ້ພວກເຮົາຊິໄປເບິ່ງໜອງເດີບັດນີ້ເນາະ ໜອງທີ່ວ່າເພິ່ນເຈົ້າຂຸດ ບ່ອນເຂົາເຈົ້າຂຸດ ຂຸດຂຶ້ນມານີ້ລະ ຂຸດມາໃສ່ນີ້ເນາະ ມາຖົມ ຂຸດມາຖົມໃນນີ້ ບ່ອນໄວ້ສົມບັດເນາະ ສົມບັດນັ້ນເລີຍ. ໂດຍ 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 ໂດຍ. ໂອ້ ສາທຸ ເປັນບຸນຕາ ຢູ່ເຢັນເປັນສຸກ ຢູ່ດີມີແຮງ. ອັນນີ້ແມ່ນບໍລິເວນແຖວພະທາດ ບ່ອນເພິ່ນກໍ່ສ້າງພະທາດເນາະ ຈະພາເບິ່ງເດີພີ່ນ້ອງເດີ. ມື້ນີ້ ໂອ້ຍ ເປັນບຸນຕາອີ່ຫຼີໄດ້ມາເຫັນ. ໂອ້ຍ ຂອບອົກຂອບໃຈບຸນໝັ້ນຂວັນຍືນໄດ້ມາພົບມາພໍ້. ບັດນີ້ຊິພາໄປເບິ່ງໜອງເນາະ ໜອງທີ່ວ່າເພິ່ນຂຸດຂຶ້ນມານີ້ລະ ຂຸດຂຶ້ນມາຖົມສົມບັດ. ໄປມົນຫຍັງ? ເຈົ້າ ສະບາຍດີ. ບັດນີ້ຊິພາລົງໄປເບິ່ງໜອງທີ່ເພິ່ນຂຸດຂຶ້ນມາຖົມສົມບັດພີ່ນ້ອງ. ເຊີນໄປເບິ່ງນຳຕາສິລາໄປ ເຊີນ. ເບິ່ງແລ້ວກໍດີ ສົມຊື່ວ່າວັດໂພນງາມ ໂພນງາມ ເປັນວັດກຳລັງສ້າງພີ່ນ້ອງເອີຍ. ມານີ້ກໍພໍ້ໂຊກພໍ້ໄຊພີ່ນ້ອງ ໄຊໃຫຍ່ໆ. ໂອ້ ຈະພາເບິ່ງເຮືອເດີນີ້ເດີ. ອັນນີ້ເປັນເຮືອຊ່ວງ ພາເລາະເບິ່ງກ່ອນ. ໂອ້ໂຫ ຫຼາຍລຳຂະໜາດເລີຍ. ອັນນີ້ເປັນລຳເຮືອຊ່ວງພີ່ນ້ອງ ຍາວໆໆໆ. ໂອ້ ປາໂທ້ ຊ້ອນໆກັນຢູ່ເທິງພື້ນນີ້ກໍມີ. ບູ້ ແມ່ນໝົດນະ ມັນນີ້ນະ ສອງຊັ້ນເລີຍ. ໂອ້ ພາເບິ່ງເຮືອ. ອັນນີ້ເປັນເລົ້າເກົ່າຂອງແຕ່ກ່ອນ. ນີ້ ອັນນີ້ເປັນກຸຕິເກົ່າຂອງວັດເນາະ. ຢູ່ໃນນີ້ ວັດໝ່ອງເກົ່າ ວັດ ມີບ້ານມີເຮືອນເນາະ ແບບເກົ່າພີ່ນ້ອງ ຂອງບູຮານ. ໂອ້ ຕົ້ນໄມ້ນີ້ໃຫຍ່ຂະໜາດເລີຍ. ເຈົ້າ ສະບາຍດີ. ບັດນີ້ມາຮອດເລີຍ ໜອງທີ່ເພິ່ນຈົກເອົາດິນຫັ້ນນະ ຂຶ້ນໄປຖົມສົມບັດ. ຊິພາເລາະເບິ່ງພີ່ນ້ອງ ມັນຊິກວ້າງສ່ຳໃດ ໃຫຍ່ສ່ຳໃດເນາະ. ເຊີນໄປເບິ່ງນຳກັນ ໄປ ຕາສີລາຊິພາໄປເລາະ. ພາມາເລາະເບິ່ງກ່ອນເດີ. ແຕ່ຄາວສ້າງທາດພະນົມ ປະຫວັດຂອງໜອງນີ້ຖືວ່າ ເພິ່ນໄດ້ຈົກເອົາໜອງໃນນີ້ລະເນາະ ເອົາດິນໃນນີ້ລະ ພາກັນມາເອົາດິນໃນນີ້ລະ ຂຶ້ນໄປຖົມສົມບັດໄວ້ຢູ່ພຸ້ນລະ ສະໄໝແຕ່ກ່ອນເນາະ ຂອງບູຮານ. ນີ້ໜອງນີ້ກວ້າງພີ່ນ້ອງ. ໂອ້ໂທ້ເນາະ ແຕ່ລະປີແມ່ນໄດ້ຈັດງານຊ່ວງເຮືອຢູ່ນີ້ເນາະ ແຂ່ງເຮືອ. ໂທ້ ພຸ້ນແຫຼະ ອັນມີຮອດສາລາ ມີສາລາສຳລັບບ່ອນເວລາແຂ່ງເຮືອ ລະແມ່ນຈັດໃຫ້ທາງຄະນະກຳມະການ ຫຼືວ່າຄູບາອາຈານຂອງພວກເຮົາ ລະແມ່ນຢູ່ໃນຫັ້ນເນາະ. ພາຍ່າງເລາະເບິ່ງກ່ອນເດີບັດນີ້ ຍ່າງເລາະຕາມແຄມໜອງ. ໂອ້ ມີການປູກຕົ້ນໄມ້ ເຮັດເປັນຄອກເປັນຄອກໄວ້ເນາະ. ຈອມຫົວຢືນມືຊິໃຫຍ່ປານໃດ. ນ້ຳນີ້ເລິກຂະໜາດເນາະຍ່າ. ໂອ້ ຈົນແຂ່ງເຮືອໄດ້ຕິ.